ໃນວັນທີ 3 ເມສາ 2026 ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ຈັດພິທີເຊັນບົດບັນທຶກຂໍ້ຕົກລົງໃນໂຄງການຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການໃນການຜະລິດເຂົ້າ ແລະ ພືດເສດຖະກິດ ໃຫ້ແກ່ຊາວກະສິກອນ ເພື່ອຜະລິດເປັນສິນຄ້າ ແລະ ພິທີເປີດປ້າຍສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງ ຈັດຂຶ້ນທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ພ້ອມນີ້ມີທ່ານຮອງຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າສະຖາບັນ, ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງ, ປະທານສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມແບບຍືນຍົງ. ໃນພິທີ, ທ່ານປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ຂຶ້ນລາຍງານປະຫວັດຄວາມເປັນມາຂອງໂຄງການດັ່ງກ່າວ ໃນການສ້າງຕັ້ງ ແລະ ຂະຫຍາຍການຮ່ວມມືລະຫວ່າງພາກລັດ, ສະຫະກອນ ແລະ ພາກເອກະຊົນ ເພື່ອມຸ່ງໝັ້ນຍົກສູງຄຸນນະພາບ ແລະ ປະສິດທິພາບໃນການຜະລິດກະສິກຳ ໃຫ້ສາມາດຕອບສະໜອງຕໍ່ຄວາມຕ້ອງການຂອງຕະຫຼາດ ແລະ ສ້າງລາຍຮັບທີ່ຍືນຍົງໃຫ້ແກ່ຊາວກະສິກອນ. ນະໂຍບາຍແຫ່ງຊາດວ່າດ້ວຍການສົ່ງເສີມການປູກພືດຂອງ ສປປ ລາວ. ດັ່ງນັ້ນ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ແລະ ກົມສົ່ງເສີມກະສິກຳ ແລະ ສະຫະກອນ ຈຶ່ງໄດ້ຕົກລົງເຫັນດີເປັນເອກະພາບໃນການຮ່ວມມືກັນກັບສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງທີ່ເມືອງປາກງື່ມ ແລະ ບໍລິສັດກ້າວໜ້າທົ່ວໄທເພື່ອການກະເສດ ໃນການຈັດຕັ້ງປະຕິບັດໂຄງການຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການໃນການຜະລິດເຂົ້າ ແລະ ພືດເສດຖະກິດໃຫ້ແກ່ຊາວກະສິກອນໃນນະຄອນຫຼວງວຽງຈັນ ເພື່ອຜະລິດເປັນສິນຄ້າ. ຈຸດປະສົງຫຼັກຂອງການຮ່ວມມືແມ່ນເພື່ອຈັດຕັ້ງປະຕິບັດໂຄງການສົ່ງເສີມການຜະລິດກະສິກຳແບບຍືນຍົງ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ໂດຍເນັ້ນການສາທິດການນຳໃຊ້ຝຸ່ນທີ່ມີປະສິດທິພາບ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ໂດຍເນັ້ນການສາທິດການນຳໃຊ້ຝຸ່ນທີ່ມີປະສິດທິພາບ ເພື່ອຫຼຸດຜ່ອນຕົ້ນທຶນ, ເພີ່ມຜົນຜະລິດ ແລະ ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຊາວກະສິກອນ. ຊຸກຍູ້ການຜະລິດເປັນສິນຄ້າ ແລະ ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານພາຍໃນປະເທດ. ໄລຍະເວລາຂອງໂຄງການແມ່ນ 5 ປີ, ຕັ້ງແຕ່ປີ 2026 ເຖິງ 2031 ໂດຍມີງົບປະມານໃນການຈັດຕັ້ງປະຕິບັດທັງໝົດ 9.4 ຕື້ກີບ. ໃຫ້ກຽດເຊັນບົດບັນທຶກໃນຄັ້ງນີ້ ໂດຍທ່ານປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ນິນ ໄຊຍະວົງ ປະທານສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງ, ເຊັນເປັນສັກຂີພິຍານໂດຍທ່ານປະລິນຍາເອກ ພັນໄຊ ອິງໄຊ ຮອງຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ, ທ່ານປະລິນຍາເອກ ພູມມີ ອິນທິຈັກ ຮອງຫົວໜ້າກົມແຜນການ ແລະ ການຮ່ວມມື, ທ່ານ ຊະນາທິບ ບຸນຄຸ້ມ ປະທານບໍລິສັດຄວາມກ້າວໜ້າທົ່ວໄທເພື່ອການກະເສດ, ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານອີກດ້ວຍ.